ສະບາຍດີ ມື້ນີ້ກິນຕົ້ມໝີ່ຄືເກົ່າ ມື້ນີ້ກິນເຂົ້າເດິກໆແດ່ເນາະ ໝາກເຜັດໃຫຍ່ ຈາກເຈັບກະເພາະ ວ່າຊິບໍ່ກິນໝາກເຜັດແລ້ວ ແຕ່ວ່າອົດບໍ່ໄດ້ ມື້ນີ້ມາກິນກັບກະປິ ມີໄຂ່ພະໂລ້ນຳ ໃສ່ພ້ອມ ລູກຊີ້ນ. ບອກວ່າສຸດຍອດ ກິນຕະຫຼອດ. ເບິດແນວກິນມື້ນີ້ ມາປ່ຽນກິນຕົ້ມໝີ່ເບິ່ງ. ໝາກເຜັດໃຫຍ່. ເຂົາເຈົ້າວ່າກິນຜັກປານຄວາຍ ຖ້າຄົນກິນນີ້ ເຂົາວ່າຈະບໍ່ເອີ້ນຫຍ້າເດ້ເນາະ ເຂົາຈະເອີ້ນຜັກ ແຕ່ຖ້າຄວາຍກິນນະ ເຂົາເອີ້ນຫຍ້າ ອັນໃດກໍເສຍປຽບຄວາຍຕະຫຼອດເນາະ ເກີດເປັນຄວາຍຍັງເສຍປຽບ ໂງ່ຫຼາຍເຂົາກໍວ່າບັກຄວາຍ ໂງ່ກໍຢ່າມັນເນາະ ເຮົາຫາກິນດ້ວຍຄວາມສຸດຈະລິດຂອງເຮົາເອງ. ຫາກິນເພື່ອແຮງ ໃຜຊິວ່າເຮົາໂງ່ກໍຢ່າ ໂງ່ແຕ່ວ່າເຮົາບໍ່ໄດ້ຜິດຜູ້ໃດ ກິນຜັກບໍ່ເສຍຫາຍ. ເຂົາບອກວ່າເຮັດໃນສິ່ງທີ່ຖືກຕ້ອງ ບໍ່ຕ້ອງໄປອາຍໃຜເນາະ ໃຜຊິວ່າເຮົາຜີບ້າ ຫຼືວ່າອີ່ຫຍັງກໍແລ້ວແຕ່ ບໍ່ຕ້ອງໄປຊາຄຳຄົນ ຄັນຊາແລ້ວຊິບໍ່ມີບ່ວງຊົນແກ້ວເຂົາ. ເຮົາເຮັດໃນສິ່ງທີ່ຖືກຕ້ອງ ກໍຄືມັນຈະດີເນາະ. ໄຂ່ຕຸນຢູ່ລະ. ມື້ນີ້ເປັນຄລິບພິເສດ ແຕ່ວ່າຢ່າລືມກົດໄລ ກົດແຊ ກົດ Subscribe ໃຫ້ແດ່ເດີ ກັບສຸກຜູ້ບ່າວບ້ານນອກນັ້ນເອງເນາະ.